ເຊຍ ລົດໃໝ່ວະ. ສະບາຍດີເດີທຸກຄົນ ສະບາຍດີ Welcome to K9P Channel. ມື້ນີ້ຢູ່ສະຕູອ້າຍເທ່ເນາະ ນີ້ລົດອ້າຍເທ່ ລົດໃໝ່ເດ້ນີ້. ດຽວໄປເອີ້ນເຈົ້າໂຕມາຣີວິວກ່ອນເນາະ. ສີມັນຈະອອກແບບອັນນັ້ນ ໂອ້ ງາມເວີຍ ລົດເປັນໄຟຟ້າເນາະ EV ທຸກຄົນ 100%. ສີມັນຈະ ອັນນີ້ແຟດເນາະ ມັນຈະຢາກອອກອ່ອນໆ ຄືຂຽວກັບຟ້າເກິ່ງໆນະ ມັນບໍ່ແມ່ນຂາວເລີຍເດ້ທຸກຄົນ ລອງເບິ່ງ. ນີ້ຫາກໍອອກເນາະ ກຳລັງສາດຢູ່ເລີຍ ເຂົ້າເລີຍ ງາມເດ້ ສີງາມດີເດ້. ນີ້ລົດໃໝ່ເນາະ ເພງດັງນີ້ເດ້ ເທ່ຢູ່ໃນເນາະ. ເອີ້ນເຈົ້າຂອງລົດມາຣີວິວກ່ອນ ເພາະວ່າລົດຄັນເກົ່າກໍຣີວິວຕອນຢູ່ປາກເຊ ຕອນຄ່ຳເດ້. ອໍ ດຽວພາກັນນັ່ງຢູ່ນີ້. ສະບາຍດີທຸກຄົນ ສະບາຍດີ. ນີ້ What's up bro? ເຈ້ແບ່ງກັນຢູ່ນີ້ນະ ປ້ອມໄປນອນກ່ອນ. ຂໍເບິ່ງລົດໃໝ່ແດ່ດ້ວຍເທ່. ເດ້ ໜ້າບ້ານເດ້. ບໍ່ ຢາກເບິ່ງທາງໃນ. ໂອ້ຍ ເບິ່ງທາງໃນ. ໂອ້ຍ ມາ ມາ ດຽວຊິເປີດເປັນຊ່ອງແລກເດ້ນີ້. ແມ່ນແຫຼະ ມີແຕ່ ດຽວເປີດກະແຈໃຫ້ເນາະ. ເອີ ຕໍ່ໄປຕາເຈ້ເດ້ ຕໍ່ໄປລົດຕາເຈ້ກໍຊິວ່າຊິເອົາແບບ ຕອນນີ້ກຳລັງສາກຢູ່ເນາະ. ເອີ ຊິໃຫ້ເຮົາເບິ່ງ. ເອົ້າ ມັນເປັນອີ່ຫຍັງ? ເປັນຄີ ຄີກາດ. ເຊຍ ຄັກວ່ະ. ສະແກນໄປຂະໜາດເລີຍ. ຄັກເວີຍ. ອັນນີ້ສີຫຍັງເກາະ ເທ່ ສີຫຍັງວະ? ເອີ້ນສີຟ້າພາສເທວ. ສີ ເອີ ຟ້າມັນກໍບໍ່ແມ່ນຟ້າເດັ່ນເດ້ ມັນຈະອອກຄືແບບຂຽວອ່ອນໆ. ເຊຍ ເທ່ວ່ະ. ໂອ້ຍ ໂຫດເນາະ ເບິ່ງແບບດີໄຊໂຄດຄັກເລີຍ. ອັນນີ້ແມັກເຊີຣີເນາະທຸກຄົນ ຈັກລຸ້ນອີ່ຫຍັງບຸ EQ7 EQ7 ປໍ ໄອໂຊກັບໄຟຟ້າເນາະ ໄອເຈ້ກັບໄຟຟ້າຄືກັນ. ໂອ້ ລະບົບແບບໂຄດຫຼູຫຼາ. ເອີ ອັນນີ້ຍັງແບບເປັນມືຢູ່ ແຕ່ຂອງໄອໂຊຫັ້ນຄືວ່າແບບນັ້ນ ແຕ່ວ່າງາມເວີຍ ງາມຈິງເດ້. ມີໄຟເມັດ ຕົວນີ້ບໍ່ມີຊັນຣູບເນາະ. ບໍ່ມີ. ໂອ້ ເບາະກໍສີຄັກເດ້ນີ້ ແມ່ນ ສີກັນກັບລົດ. ເອີ ເປັນຈັ່ງຊີ້ເບາະ. ແຕ່ວ່າພິເສດກໍຄື ເບາະນີ້ຈະເປັນເບາະນວດໄຟຟ້າ. ອໍ ສອງຟາກເດ້. ມີຟາກດຽວ ຖ້າສອງຟາກ ຄົນຂັບພໍດີເພີນ ແລ້ວກໍຫຼັບເລີຍ. ອໍ ນີ້ມີແຕ່ຟາກ ເອີ ມັນເປັນປົບໄຟຟ້ານະທຸກຄົນ. ທີ່ມັນດີຄືມີອອບຊັນຕົວນີ້ແຫຼະ ເຮົາມັກ. ໂອ້ ເຮົາມັກ ຄັກ ນວດຢູ່ແລ້ວ. ຫອມກິ່ນລົດໃໝ່. ລົດຜູ້ບ່າວເນາະ ຫອມແລ້ວເວີຍ. ໂອ້ ຄັກເວີຍ ຄັກຈິງ ຄັກຈິງ. ອັນນີ້ເປັນຕູ້ເຢັນໜ້ອຍນະ. ວ່າ ຕູ້ເຢັນວະນີ້. ມັນຈະອອກແບບ ຟ້າມັນກໍບໍ່ແມ່ນ ຟ້າອ່ອນກໍບໍ່ແມ່ນ ມັນຄືເກິ່ງໆຂຽວ. ພາສເທວ ເອີ້ນສີພາສເທວ. ສີພາສເທວ ໂອ້ ຄັກ. ເປັນສີຂ້າງໃນເປັນທູໂທນ. ຄັກຈິງ. ອັນນີ້ເປັນລົດຈີນເນາະທຸກຄົນ. ແມ່ນ. ນີ້ພາສາຈີນ ນຳເຂົ້າຈາກຈີນ. ນຳເຂົ້າຈີນ. ກຳລັງຊິໄປອັບ ອັນນ່າ ຖ້າອັບເດດພາສາອັງກິດຢູ່ ອີກປະມານອາທິດໜ້າ. ຄັກ ແອເຢັນດີບໍ່ໄອ້ເທ່? ເຢັນແທ້ອັນນີ້. ສູງເດ້. ສູງໆ. ລົດອັນນີ້ສູງ. ແອນີ້ເປີດໄດ້ເຈັດແປດ. ຄືຊິແບບຄັກເນາະ ຂີ່ໄປແບບ 1 ເຖິງ 100 ນີ້ແບບຟູດ. ແມ່ນ ຈະຕົກໃຈພຸ້ນແຫຼະ ໃສ່ໂໝດສະປອດນີ້ແຮງຄັກ. ໂອ້ ມີຈັກໂໝດນີ້? ສີ່ໂໝດ ຫ້າໂໝດ. ອັນນີ້ກໍບໍ່ໄດ້ແບບຣີວິວ ບໍ່ໄດ້ຮູ້ປານຫຍັງນະທຸກຄົນ. ເບິ່ງໜ້າຈໍໃຫຍ່ເດ້ ເດ້ ເຊຍ. ນີ້ມີສີ່ໂໝດ. ອໍ ອັນນີ້ແມ່ນໂໝດ ອີໂຄ ອັນນີ້ແມ່ນໂໝດສະປອດ ອັນນີ້ແມ່ນໂໝດຍັງບໍ່ຮູ້. ອັນນີ້ເວລາເຮົາ ຕົວນີ້ມັນຈະໃສ່ໂໝດຕົວນີ້ ມັນຈະແຕະເບຣກ ແບບວ່າເວລາເຮົາຂີ່ແລ້ວມັນຈະຊອບເບຣກໃຫ້ເຮົາຕະຫຼອດ. ອໍ ເບຣກຕະຫຼອດ ມັນຊິຄ້າຍໆແບບມັນຈະເບຣກໃຫ້ອອໂຕ້ນະ ບໍ່ໃຫ້ລົດໄຫຼ. ຄັກເວີຍ. ຫຼັກໆແມ່ນຄຳສັ່ງໂດຍສຽງໄດ້ ເຮົາບອກມັນ ມັນກໍຈັດການ. ເວົ້າພາສາຈີນ. ແມ່ນ. ປານບັກແຫວອີກແລ້ວ ບັກແຫວກໍ ມັນເປັນຊອບເວົ້າຈີນເລີຍ. ກໍຄືລະບົບມັນຈະ ໂອ້ ມີແອອອກອີກ ເຊຍ ເດ້ ເດ້ ເຊຍ. ມັນຈະບອກຢູ່ໃນຈໍເບິດເລີຍ ແບບເຮົາ ຄຳສັ່ງມັນໃສ່ຢູ່ຈໍ. ຄັກຈິງທຸກຄົນ ຄັກເລີຍ. ນີ້ແວ່ນນີ້ຄັກ. ໂອ້ ແວ່ນນີ້ຄັກສຸດ. ເອີ ປັບລະດັບໄດ້. ເຊຍ ຄັກຈິງ. ອັນນີ້ແບບຣີວິວໜ້ອຍໜຶ່ງເນາະທຸກຄົນເນາະ ມັນກໍບໍ່ໄດ້ແບບອັນນັ້ນ. ດີໃຈນຳຄັນໃໝ່ນະ. ໂອ້ ຄັກ ຄັກຈິງ ເບິ່ງ ມີແອຫຼັງອີກ ມີແອຫຼັງອີກ. ບໍ່ເຫັນ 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 ມີແອຫຼັງອີກ ໂອ້ ຄັກເວີຍ. ອັນນີ້ກໍມີໄຟຢູ່ນີ້. ມັນເປັນສີຟ້າພາສເທວ ແລ້ວກໍດຳເນາະ. ເບິ່ງຕາລົດ ຕາລົດຈະຍາວໄປເລີຍ. ເພິ່ນນັ້ນຂີ່ໃນເມືອງເນາະ ມັນສະບາຍເດເນາະ ອ້າຍເທ່ເນາະ. ຄັນຂີ່ກະບະ ມັນກະເປືອງນ້ຳມັນຫັ້ນນະທຸກຄົນ. ຂີ່ໃນເມືອງນີ້ຖືວ່າໂຕນີ້ໂອເຄສຸດລະ ດີສຸດເລີຍ. ແຕ່ມັນເຮັດດີໄຊມາແບບ ຄັນນີ້ແລ່ນໄດ້ຈັກກິໂລແມັດ? 500 ປາຍ 500 ກວ່າ. ສາກດົນບໍ່ ອ້າຍເທ່ ເຕັມເລີຍ? ກະຖ້າສາກໄຟບ້ານຄືຈັ່ງຊີ້ກະປະມານ 8 ຊົ່ວໂມງ. 8 ຊົ່ວໂມງ. ແຕ່ຄັນເຮົາສາກຕູ້ນອກກະປະມານ 40 ນາທີ. ຄືສົມມຸດເນາະ ອັນນີ້ເຮົາບໍ່ຮູ້ເດ້ນີ້. ອ້າຍເທ່ໜ້າຈະຖາມຂໍ້ມູນເຂົາເຈົ້າ. ຄືເຮົາສາກ ມັນວ່າເຕັມ 8 ຊົ່ວໂມງ ແລ້ວເຮົາສາກກາຍໄປ ມັນບໍ່ເປັນຫຍັງຫວາ? ກະບໍ່ດີ ຄວາມໝາຍວ່າ ແມ່ນບໍ່? ຄັນເຕັມປະມານ 80 ປາຍ ຫຼື 90 ເຮົາຖອດ. ບໍ່ໃຫ້ມັນເຕັມ 100 ເລີຍ. ແມ່ນ ມັນຊິຖະໜອມແບັດ. ເພາະມັນເປັນແບັດ ແບັດນີ້ໜ້າຈະເປັນລິທຽມບໍ່? ໜ້າຈະ. ເພາະວ່າເຫັນສ່ວນຫຼາຍນະ ຫຼາຍໆຄັນເນາະ ຫຼາຍໆຄັນ. ໂອ້ 8 ຊົ່ວໂມງ. ເຂັມບອກຢູ່ນີ້ ມັນເປັນຈັກເປີເຊັນ ກັບຢູ່ໃນ ຕັ້ງແຕ່ຂີ່ມານີ້ແລ່ນໄດ້ ສາກໄປຈັກເທື່ອແລ້ວເດ້? ກຳລັງສາກສອງເທື່ອນີ້ນະ. ບໍ່? ແມ່ນ ກຳລັງສາກເທື່ອທີສອງແລ້ວນີ້ ສາກຢູ່ເຮືອນ. ແຕ່ເຫັນ ແຕ່ວ່າລົດໄອ້ໂສໄປສາກຢູ່ນອກກໍຄັກຄືກັນເດ້ ຄືວ່າ ອ້າວ 99 ເປີເຊັນແລ້ວຫວາ ເຕັມຂວດໄວ້ ຊິຮອດ 100 ແລ້ວ. ອໍ ເອີ ມັນຈະມີບອກຢູ່ນີ້. ໂອເຄ ເຮີ້ຍ ຄັກວ່ະ ແລ່ນໄດ້ 500 ແມ່ນບໍ່ ໄອ້ເທ່? ແມ່ນ 512 512 ຕອນນີ້ສາກໄປໄດ້ 492 ເພາະວ່າອ້າຍສາກ ແມ່ນບໍ່? ເຮົານັ່ງລົມກັນ ແມ່ນບໍ່? ຕອນນັ້ນມັນ 60 ເປີເຊັນ ຕອນເຮົາຍ້ອມຜົມຢູ່ຫັ້ນ ມັນ 60 ເປີເຊັນ ຕອນນັ້ນ 60 ເອີຍ ໂອເຄເດ້ ແມ່ນ ຕ້ອງລອງເອົາໄປປາກເຊເນາະ ຈັກຊິເບິດຈັກແສນ. ກະຊິບໍ່ຫຼາຍດອກມັ້ງ ເພາະວ່າໂຊກະດຽວລົງເມືອປາກເຊຢູ່. ສາກປະມານສອງເທື່ອ. ມັນບໍ່ໄດ້ແມ່ນລົດຕຳເດ້ນີ້ ມັນແບບ ບໍ່ແມ່ນລົດເກັງ ມັນເປັນ SUV ອະ ມັນສູງ SUV ເບິ່ງລະດັບອັນນີ້ ຂີ່ໄປແບບຕ່າງແຂວງສະບາຍເລີຍ. ມັນສູງ ສ່ຳໆໄອຄາ. ເອີຍ ສ່ຳໆລົດເອໂຊ ສ່ຳໆກັນເລີຍ. ແຄ່ໂຕນີ້ມັນຕ່ຳຊື່ໆ ແຕ່ວ່າໂຕນີ້ນີ້ສ່ຳກັນເລີຍ. ແຕ່ເຂົ້າໄປນັ່ງທາງໃນຫັ້ນກໍໂອເຄເດ້ ມັນຄັນໃຫຍ່ເລີຍແຫຼະ ກວ້າງເລີຍ. ມັກມັນແບບ ດີໄຊມັນແບບ ປໍເຊ. ທາງໜ້າແບບປໍເຊເລີຍ ເນາະ. ເອີ ກໍວ່າຢູ່ ຄຸ້ນໆ ຄືແບບຄາເຢນບໍ່ວະ ລົດອັນປໍເຊເນາະ ແຕ່ວ່າຕາມັນໂຫດແທ້ລະ. ດຽວຊິໄປເອົາກັບໂລໂກ້ດຽວທີ່ປໍເຊໃສ່ ໃຫ້ຄົນຫົວ. ບໍ່ງາມອີ່ຫຼີ ຄັນໃຫຍ່ເລີຍ ນີ້ເນາະ. ອາດຊິບໍ່ແມ່ນລົດຄັນແລກຂອງເຮົາເນາະ ແຕ່ວ່າ ຄັນແລກ ເປັນລົດຄັນແລກທີ່ໄດ້ຊື້ມືໜຶ່ງ. ທີ່ວ່າໄດ້ຊື້ມືໜຶ່ງ ກໍບໍ່ໄດ້ຊື້ສົດດອກ ຜ່ອນເອົາຄືເກົ່າຫັ້ນແຫຼະ. ແຕ່ວ່າກໍໂອເຄ ຄວາມຮູ້ສຶກມັນກໍຊິໝັ້ນໃຈກວ່າເວລາຂັບຂີ່ນະ. ເພາະວ່າທີ່ຜ່ານມາກໍ ເຮົາກໍຊື້ລົດມືສອງເນາະ ມັນກໍຊື້ມາມັນກໍໄດ້ສ້ອມ ໄດ້ maintenance ຕະຫຼອດ. ກໍເລີຍແບບ ໂອ້ ພໍແຫຼະ ມີແຕ່ວ່າ ຕັດສິນໃຈເອົາມືໜຶ່ງເລີຍຊະ ເປັນລົດໄຟຟ້າ ແລ້ວກະມັນກະປະຢັດນ້ຳມັນເນາະ ເຮົາບໍ່ໄດ້ໃຊ້ນ້ຳມັນເດ້. ອີກຢ່າງເຮົາຂີ່ຢູ່ໃນເມືອງ ລົດໄຟຟ້ານີ້ ມັນກະບໍ່ເປັນມົນລະພິດ. ຫຼັກໆກໍຄືບໍ່ເປັນມົນລະພິດ ແຕ່ວ່າຢູ່ລາວເຮົາມັນກະຊິມີຕູ້ສາກໜ້ອຍ ມັນຍັງບໍ່ທັນຫຼາຍເທື່ອເນາະ. ແມ່ນໆ ມັນກະຊິຫຍຸ້ງຍາກແດ່ຈັກໜ່ອຍ ແຕ່ກະດຽວນີ້ເຂົາກະເລີ່ມເຮັດຫຼາຍແລ້ວ ບ່ອນສາກ ຫຼາຍບ່ອນ. ແລ້ວເຮົາກໍວ່າໂອເຄໄດ໋. ໂອເຄ ເພາະວ່າດຽວນີ້ນິຍົມຄົນຢູ່ໃນເມືອງນີ້ຂີ່ຫຼາຍ ຖ້າເພງດັງກໍ ເຄນໄອພີ ກໍຊິຈັດ. ນີ້ທາງໜ້າ ຊິໂຊທາງໜ້າ ມັນຊິມີໝ່ອງໃສ່ເຄື່ອງ. ອັນໃດ? ມີໝ່ອງໃສ່ອັນກຣີນທີ. ໂອ້ຍ ເຈົ້າວ່າ ໂອ້ ນີ້ຫວ່າ ກະໂປງລົດ. ແມ່ນ. ອັນນີ້ໄດ້ເທົ່າໃດນີ້? ລາຄາເທົ່າໃດ ບອກໄດ້ບໍ່? ລາຄາ ປະມານ 25,000 ໂດລາ. ປະມານ 25,000 ໂດລາ ແລ້ວເປັນ ເອີ ມັນເຮັດແບບຄືລົດແບບພວກສະປອດເນາະ. ເຫັນເປັນພວກອັນຊຸບເປີຄາທີ່ວ່າເອົາໃສ່ທາງໜ້າ. ເຮົາສາມາດໃສ່ນ້ຳແຂງ ໃສ່ນັ້ນໄດ້. ໂອ້ ໃສ່ໄດ້ເລີຍນີ້. ເອົ້າ ມັນບໍ່ມີລະບາຍຕິ ໄອ້ເທ່? ບໍ່ ໃສ່ເຄື່ອງເລີຍແຫຼະ ແຕ່ວ່າເຮົາກໍລະວັງເອົາຫັ້ນແຫຼະ. ຄັກເວີຍ. ທາງຫຼັງມັນໄຂເປັນຈັ່ງໃດເທ່? ທາງຫຼັງເປັນແບບຟໍຈູເນີເລີຍນະ. ມັນຈະເປີດຂຶ້ນ ມັນເປີດຂຶ້ນ ມັນມີລະບົບອອໂຕ້ເນາະ. ອໍ ເອົາຕີນເຄຍຕິ? ບໍ່. ອ້າວ ຍັງບໍ່ທັນໄດ້ສຶກສາ. ມັນຕ້ອງເຮັດໄດ້ ມັນເຮັດເອງນະ. ເອີ ກໍເກັບເຄື່ອງໄດ້ຫຼາຍເດ້ນີ້. ຫຼາຍເລີຍນີ້ ນີ້ ພັບໄປທາງໜ້າກໍຊື່ເລີຍ. ມັນເປັນລົດຫ້າບ່ອນນັ່ງເນາະ ນັ່ງສາມ ນັ່ງສີ່ກໍໄດ້. ທາງໜ້າສອງ ທາງຫຼັງນີ້ກໍກວ້າງ. ກວ້າງຈິງ ກວ້າງເລີຍນີ້. ໂອ້ຍ ສູງເດ້ ສູງກວ່າລົດໂຕ ລົດພໍ່ເຮົາຂີ່ມາ. ສູງກວ່າ ເດ້ ແບບ ສູງກວ່າ ອັນນີ້ມັນໄລຍະແອວພີ້ ຄັນນັ້ນຫັ້ນມັນຈະຕ່ຳກວ່ານີ້. ໂອ້ ຄັກເລີຍ ເພງດັງເນາະ. ເຈີກັນ ເຄໄນພີ. ກໍຖືວ່າແມ່ນ ອັນນີ້ແມ່ນນ້ຳພັກນ້ຳແຮງຈາກເພງເດ້ເນາະ. ແມ່ນ ເທ່ເນາະ ຈາກການເຮັດເພງ ຈາກການເຮັດເພງ ຈາກທີ່ທຸກຄົນຊັບພອດເຮົາແຫຼະ ທີ່ແບບມາຟັງເພງເຮົາ ແລ້ວກະຊ່ວຍເຫຼືອເຮົາມາຕະຫຼອດ. ກໍຕ້ອງຂອບໃຈທຸກຄົນນັ້ນແຫຼະເນາະ. ຫຼັກໆກໍແມ່ນຂອບໃຈເອັຟຊີ ແຟນເພງເຮົາແຫຼະ ຕິດຕາມຜົນງານເຮົາຕະຫຼອດ ຟັງເພງເຮົາຕະຫຼອດ ເຮົາຈັ່ງໄດ້ຄັນນີ້. ອັນນີ້ກໍຂອບໃຈ ອັນນີ້ກໍຖືວ່າເປັນແຮງບັນດານໃຈໃຫ້ຄົນທີ່ເບິ່ງ ເພື່ອແບບກຳລັງນ້ອງໆທີ່ວ່າເບິ່ງໃໝ່ ແມ່ນໆ ໃນການທີ່ວ່າ ໂອເຄ ຂ້ອຍກໍຢາກ ຂ້ອຍມັກຮັກໃນສຽງເພງ ເຮັດໄປ. ອັນນີ້ມັນໄດ້ອີ່ຫຼີເນາະທຸກຄົນ ມັນບໍ່ແມ່ນວ່າເຮົາເຮັດໄປ ເຮັດແບບເລື່ອນລອຍ ບໍ່ມີຈຸດໝາຍ ແຕ່ກໍເຊື່ອແນ່ວ່າເຮົາຕັ້ງໃຈເຮັດ ເຮົາເຮັດໄປເລື້ອຍໆ ແລ້ວຜົນຕອບຮັບ ຫຼືວ່າສິ່ງທີ່ເຮົາປູກຝັງໄວ້ ແລ້ວເຮົາຊິໄດ້ກິນໝາກຜົນມັນໃນອະນາຄົດແນ່ນອນ. ເຮົາຄິດວ່າແນວນັ້ນ ເພາະວ່າເຮົາຍັງບໍ່ເຊື່ອວ່າເຮົາຊິໄດ້ມີໂອກາດໄດ້ຂີ່ລົດຄັນນີ້ຊ້ຳ ອີ່ຫຼີ. ຂີ່ມາທຸກມື້ນີ້ ກຳລັງອອກລົດມາສາມສີ່ມື້ ຍັງແບບຄິດນັ່ງໃນລົດ ບໍ່ຄິດເລີຍວ່າຊິໄດ້ຂັບ. ບໍ່ຄິດວ່າ ມັນພູມໃຈ ມັນຕື່ນຕັນໃຈທຸກມື້ທີ່ແບບໄດ້ຂັບລົດໃໝ່ວ່າຊັ້ນຊະ ລົດມືໜຶ່ງ. ເຮົາປົກກະຕິເຮົາກໍຊື້ລົດມືສອງເນາະ. ອ້າຍເທ່ຈະປ່ຽນສອງຄັນແລ້ວເນາະທຸກຄົນ. ແມ່ນ ຕອນແລກເກັງ ແລ້ວກໍກະບະ ແລ້ວກໍມານີ້ເນາະ. ກໍບໍ່ໄດ້ຄິດເດ້ ເຫັນລົມກັນໄປແລ້ວ ແລ້ວວ່າປຶບໆ ເອົ້າ ອອກລົດໃໝ່. ຕອນແລກຄືວ່າເປັນສີຂາວເນາະທຸກຄົນ ແຕ່ວ່າອັນນີ້ມັນມີແຟດແດ່ ມັນບໍ່ແມ່ນສີຂາວເດ້ທຸກຄົນ ມັນຈະອອກແບບ ສີຟ້າ. ດຽວຈະເອົາຮູບຂຶ້ນໃຫ້ເບິ່ງເນາະ ດຽວໃຫ້ອ້າຍເທ່ສົ່ງຮູບມາ. ແຕ່ວ່າຄັກ ຄັກອີ່ຫຼີ. ຂ້າງຫຼັງມັນກະດີໄຊຄ້າຍໆແບບ ອອກແບບເຕັມໄປເລີຍເດ້ Land Rover ນະ. ອ່າຮະ ນີ້ນະ ເຕັມໄປເລີຍເດ້ນີ້ ເຂົາເອີ້ນ LED ເຕັມເນາະ. ແລະໂຕສາກ ຄັນເຮົາໄປສາກໝ່ອງອື່ນມັນໜ້າຈະຄືກັນຕິເນາະ. ບໍ່ ເພາະອາແດັບເຕີບໍ່ຄືກັນ ມັນສາກໄດ້ສອງຂ້າງ. ຮະ? ມັນສາກ ໃຊ່ປະ? ແມ່ນ ເຫັນແຕ່ເທສລາເຂົາມາເຄາະໆອັນນີ້ນະ ຢູ່ໃນຄລິບນະ ແລ້ວກໍຟຶບອອກ. ຂ້າງນັ້ນເປັນຫົວອີກແບບໜຶ່ງ. ອໍ ດີເດ້ ເດ້ ໂຕສາກກໍໃກ້ໆນີ້ເດ້ ຫ້ວຍຫົງນີ້ເດ້ ຟາກຂວາມື. ໂອ້ ນີ້ກໍເຫຼືອເຟືອລະ ມາສາກຢູ່ເຮືອນນີ້ກໍຂີ່ມາສະຕູແລ້ວກໍສາກ. ແປວ່າທາງເຂົ້າສະຕູມັນເປັນທາງແດງເນາະ ມັນກໍຈະເປື້ອນແດ່ທຸກຄົນ. ເສຍດາຍ ຄລິບນຳຕົວນີ້ແຫຼະ ຈອດລົດໄວ້ແຄມທາງນີ້ກໍຄືແບບ ມື້ໜຶ່ງກໍສອງມື້ໜຶ່ງນະ. ເບິ່ງດູ ຂໍໄປນັ່ງເບິ່ງດູ ທຸກຄົນຍັງບໍ່ເຫັນໜ້າກົບເທື່ອເນາະ ເພາະວ່າແປງສີຜົມໃໝ່. ເອົາຂຶ້ນກໍໄດ້ ເດ້. ໂອ້ ມັນມີວ່າອັນວາງແກ້ວອີກ ຫຼືວ່າລຸ້ນນີ້ມັນບໍ່ມີຊັນຣູບອະ? ມີ ມັນຕ້ອງທັອບກວ່ານີ້. ໂອ້ ທັອບກວ່ານີ້. ແມ່ນ ແລ້ວກໍມີຂັບສີ່ ເປັນໂຟວິນ. ແມ່ນ ໂຟວິນໄດຣຟ໌ ໂຟວິນນີ້ບໍ່ແນ່ໃຈ ມັນອາດຈະມີມັ້ງ. ມັນກະຄັກເດ້ເນາະ ລົດລຸ້ນໃໝ່ນີ້ແບບ ມີແອຫຼັງ ມີປັກໃຫ້ ມີຄວາມສະດວກ. ໂອ້ຍ ອັນນີ້ວ່ານວດ ແຕ່ໜ້າຈະແມ່ນໂຕປັບອົງສາ ມັນປັບອົງສາຮ້ອນເຢັນໄດ້ເດ້. ອໍ ເບາະໜັງ ແບບເພາະວ່າມັນເປັນລົດ ເວລາຍາມໜາວ ລົດຈີນເນາະ ລົດນຳເຂົ້າຈາກຈີນ ບາງທີມີຫິມະ ແລ້ວເຂົາກໍປັບອຸນຫະພູມຂຶ້ນລົດໄອໂຊເລີຍ. ດອກໄຟ ໂອ້ ດອກໄຟລົດລຸ້ນໃໝ່ມັນຈະບໍ່ຢູ່ນີ້ເນາະ ມັນຈະຢູ່ນີ້. ຄັກນະທຸກຄົນ ເພງດັງແດ່ເດ້ເນາະ. ດີໃຈນຳພີ່ຊາຍ ເປັນລົດໃໝ່. ມີຫຍັງຢາກໃຫ້ກຳລັງໃຈນ້ອງໆ ຫຼືວ່າໝູ່ເພື່ອນ ຫຼືວ່າອ້າຍໆ ທີ່ວ່າກຳລັງເຮັດເພງໃນຕອນນີ້ ຍັງເຮັດຢູ່ ຍັງບໍ່ມີຕົວຕົນເທື່ອ? ກະຊິເວົ້າຈັ່ງຊີ້ເນາະ ກະຄືຢາກໃຫ້ທຸກຄົນເລີ່ມເຮັດໄດ້ແລ້ວເນາະ ຄວາມໝາຍວ່າ ຈາກທີ່ຄົນແບບຍັງບໍ່ໝັ້ນໃຈວ່າຊິເຮັດດີບໍ່ ຫຼືບໍ່ເຮັດດີເນາະ ໃຫ້ລົງມືເລີຍນະ ຕອນນີ້ເລີຍ ລົງມືເຮັດກ່ອນ. ແມ່ນ ຄືດີທີ່ສຸດ ດີທີ່ສຸດ. ບາງຄົນວ່າ ເອີ ຂ້ອຍຢາກເປັນນັ້ນ ຂ້ອຍຢາກເຮັດນີ້ ແຕ່ກໍບໍ່ໄດ້ເຮັດຈັກເທື່ອ. ຍ້ອນຄວາມ ຍ້ອນຄວາມບໍ່ກ້າ ແລ້ວກະຍ້ອນບໍ່ລົງມືເຮັດຈັກເທື່ອນີ້ແຫຼະ ມັນກໍເລີຍແບບພັດມືພັດມືໄປ ກໍເລີຍກາຍເປັນບໍ່ໄດ້ເຮັດ. ຄືອ້າຍເທ່ນີ້ເຮັດເພງມາແຕ່ປີໃດລະ? ຈັກປີລະອ້າຍເທ່? 18 ປີ 2010 ປາຍແລ້ວ ດົນແລ້ວ. ຕັ້ງແຕ່ສະໄໝນະພຸ້ນເນາະ ຕັ້ງແຕ່ສະໄໝໄອໂຊຍັງບໍ່ດັງ ເພາະໄອໂຊຢູ່ເບື້ອງຫຼັງ. ກໍເລີຍແບບເຮັດມາຕະຫຼອດ ຕະຫຼອດ ຕະຫຼອດ ເລື້ອຍ ໆ ແລ້ວສຸດທ້າຍແລ້ວ ເຮົາມາຮອດຈຸດນີ້ແລ້ວ ເຮົາແນມກັບໄປນະ ມັນແບບ ເອົ້າ ເຮົາຈົນຫຼົງລືມຕົວວ່າເຮົາມາຮອດຈຸດນີ້ໄດ້ຈັ່ງໃດອະ. ມາໄກເນາະ. ກໍເລີຍວ່າຢາກເປັນກຳລັງໃຈໃຫ້ທຸກຄົນຫັ້ນແຫຼະ ເຊື່ອໄດ້ວ່າເຮົາລົງມືເຮັດຫັ້ນນະ ມັນບໍ່ມີຫຍັງເສຍຫາຍເລີຍ. ຢ່າຄິດວ່າເຮັດແລ້ວມັນຊິບໍ່ໄດ້ຫຍັງເນາະ ຢ່າງໜ້ອຍມັນກໍໄດ້ເຮັດ ເອີ້ນວ່າໂຊສັກກະຍະພາບຂອງເຮົາ ແລ້ວມັນເຮັດໃຫ້ເຮົາແບບຂ້າມຂັ້ນໄປອີກຂັ້ນໜຶ່ງນະ ໃນຕອນທີ່ແບບເຮົາບໍ່ກ້າເຮັດ ບໍ່ກ້າທຳ ກໍຄືແຕ່ກີ້ເທ່ເອງກໍບໍ່ກ້າ ເປັນຄົນຂີ້ອາຍ ເວົ້າກໍຍັງອາຍ ແລ້ວມາຮ້ອງເພງ ແລ້ວມາຢູ່ເທິງເວທີ ມັນຕ້ອງຜ່ານອີ່ຫຍັງມາຫຼາຍຢ່າງ ກວ່າຈະມາຮອດນີ້ເນາະ ມາຮອດຈຸດນີ້ ມັນຕ້ອງໄດ້ຝຶກຝົນຫຼໍ່ຫຼອມຕົວເອງມາຮອດມື້ນີ້ໄດ້ ແບບບໍ່ງ່າຍທຸກຄົນ. ເອົາສິ່ງທີ່ມັກ ແລ້ວເຮັດໃນສິ່ງທີ່ມັກ ແລ້ວມັນສ້າງເງິນໃຫ້ເຮົານະ. ແມ່ນ. ກະເນຍ ອ້າຍເທ່ກໍເຮັດໄດ້ເນາະ ກະຫຼາຍຄົນເຮັດໄດ້ ໄອໂຊ ໄອ້ນ້ອງເຮົາຫຼາຍຄົນ ເຮັດໄດ້ ທຸກຄົນເຮັດໄດ້ ມັນເປັນອາຊີບເດ້. ເຊື່ອໄດ້ວ່າແບບໄວລຸ້ນຍຸກໃໝ່ເນາະ ຄື ນະ ປັດຈຸບັນນີ້ນະ ມັນມີຕົ້ນແບບໃຫ້ເຫັນແລ້ວ ແລະອີກຢ່າງເຂົາຈະມີໄອເດຍຫຼາຍກວ່າເຮົາອີກ. ບາງຄົນອາດຈະບໍ່ເຊື່ອເດ້ວ່າ ເອີ ເຮັດເພງເອົາລົງຢູທູບ ມັນຊິໄດ້ຫຍັງລູກ ຈັ່ງຊັ້ນຈັ່ງຊີ້ນະ ແຕ່ກ່ອນຫັ້ນນະ. ອັນນີ້ກໍພິສູດເນາະ ນະ ກໍເປັນພິສູດຂໍ້ຈຳກັດຂອງຕົວເອງຄືກັນ ກໍຄືມີໂອກາດໄດ້ຂັບລົດຄັນນີ້ກໍ ໂອ້ ແບບບຸນ ກໍຊິວ່າໄດ້ເດ້ ບຸນວາສະໜາເນາະ ກໍບໍ່ຄິດວ່າຊິໄດ້ມີລົດເປັນຂອງຕົວເອງ ແບບຊື້ມືໜຶ່ງດ້ວຍນ້ຳພັກນ້ຳແຮງຂອງຕົວເອງຫັ້ນນະ ມັນ ເຮົາກໍເກັ່ງເດ້ ດີໃຈ ເຮົາເຮັດໄດ້ ເຮົາກໍເກັ່ງ ເຖິງມັນຈະບໍ່ຫຼາຍສຳລັບຄົນອື່ນເດ້ ບາງທີເນາະ ບາງຄົນທີ່ນະ ແຕ່ວ່າເຂົາມີເງິນ ເຂົາກໍວ່າ ເອີ ມັນແນວນັ້ນ ແຕ່ ໂອ້ ໂຊຊິຫາໄດ້ຊ່ຳນີ້ ໃນຍຸກເສດຖະກິດຈັ່ງຊີ້ນະ ເຕັມເລີຍ ມັນກໍຍາກເດ້. ດີໃຈນຳເນາະທຸກຄົນ ເບິ່ງ ຮະ ວິທີ ໂຊເຕັມແລ້ວເນາະ ເຮົາຊິຖອດເນາະ ປຶບໆ ໃຫ້ເຮົາມາຕັດນີ້ກ່ອນ. ອໍ ອັນນີ້ເຂົາຕັ້ງໃຫ້ ເຂົາແຖມເນາະ ຂອງເຂົາແຖມ ແຕ່ວ່າສາຍໄຟອີ່ຫຍັງຕ່າງໆນີ້ແມ່ນເຮົາຊື້ມາ. ອໍ ເຮົາຊື້ ເວລາເຮົາຊິມັນຕັດເຕັມເນາະ ເຮົາຕ້ອງຕັດປຶບ ຕັດ ມັນກໍຕັດຢ່າງນັ້ນ. ອັນນີ້ມັນບໍ່ມີກະແຈບໍ່ ອ້າຍເທ່? ບໍ່ມີ. ມັນເປັນກາດຈັ່ງໃດ? ກາດຄື ATM. ເປັນກາດ. ເອີ ມັນແບບຟີລດຽວແບບເທສລາເນາະ. ຮຽບຮ້ອຍສະບາຍ. ຫຼັງຈາກນີ້ເຮົາກະປິດລົງເລີຍ. ແລ້ວພວກນີ້ເດ ເກັບໄວ້? ນີ້ ມັນມີຄົນ ໂອ້ ອັນນີ້ແມ່ນເຂົາແຖມມານຳລົດ. ແລ້ວເຂົາໃຫ້ຊ່າງມາຕິດຕັ້ງໃຫ້ ຈຳພວກເປັນຂອງຕັດໄຟຕ່າງໆ ສາຍໄຟເຮົາຊື້ໃສ່ເອງ. ກໍເບິດບໍ່ຫຼາຍ ປະມານ 2-3 ລ້ານ 3 ລ້ານ. ກໍໂອເຄເນາະທຸກຄົນ ເທ່ຈັດ ງາມເນາະ ຂີ່ໃນເມືອງ. ຕາເຈ້ວ່າ ຕາເຈ້ໄປໂຊຄອນເສີດກ່ອນ ກັບມາຊິເອົາ. ອັນນີ້ມັນປິດ. ເອົ້າ ປິດຢູ່ນີ້ເລີຍ. ແມ່ນ. ເຊີ້ຍ ດີແຕ່ວ່າມັນແບບອັນນັ້ນເນາະ ແຕ່ວ່າລົດໄອໂຊຈະຟຶດຂຶ້ນມາ ຟຶດຂຶ້ນມາ ຕົວນີ້ແບບແຕະນີ້ ເອີຍ ຄັກວ່ະ. ແຕ່ມັນລຳບາກອັນໜຶ່ງກໍຄືເຮົາມີຣີໂມດປົດລັອກທາງໄກ. ເອີ ເນາະ ແບບເວລາໄປເອົາເຄື່ອງ ແມ່ນ ໄອ້ເທ່ໄຂລົດໃຫ້ແດ່ຊີ້ ຕ້ອງໄດ້ອັນນີ້ໄປ ຊິມອດລົດ ເຮົາຕ້ອງໄດ້ຖ້າຄົນລົງເບິດກ່ອນ ແທນທີ່ຊິຍ່າງໄປແບບນັ້ນ ແລ້ວກໍໄປກົດຢູ່ພຸ້ນ ຕ້ອງໄດ້ປິດ. ອໍ ແຕ່ເຂົາເຈົ້າວ່າມັນຈູນກະແຈໄດ້ຢູ່ ດຽວຊິໄປຈູນ. ອັນນີ້ມັນມີຄີກາດຈັກອັນ? ນີ້ມີແຕ່ສອງອັນດຽວອະ? ມີສອງ ສອງອັນ. ມັນຄັກໆ ໂດຍລວມແບບຄັກທຸກຄົນ. ນີ້ຍັງບໍ່ໄດ້ແຕ່ງນະນີ້. ດຽວແຕ່ງໃສ່ແບບສະປອຍເລີໃສ່ ໃສ່ສະປອຍເລີໃສ່ຫຍັງເດ້ ກັນຝົນນີ້ເດ້ ຊ່ວງນີ້ຝົນຕົກເດ້ ຕ້ອງໃສ່ອັນກັນ ອັນນີ້ນະ. ແນ່ໃຈວ່າມັນຕິດໄດ້ບໍ່? ມັນໜ້າຈະມີ ມັນມີໄວ້ເລີຍເດ້ ມັນໜ້າຈະມີ ນີ້ໆ. ບໍ່ ມັນຈະມີຄິວເປັນຈັ່ງຊີ້ເດ້. ເອີ ຄິວບັງຝົນ ແບບ ແມ່ນ ເຂົ້າໃຈຢູ່. ມັນຈະມີຄິວແບບ ລຽບເດ້ ມັນຕິດຢູ່ເທິງໄດ້. ອໍ ມັນຕິດນີ້ເນາະ. ແມ່ນເດ້ ມັນຈະມີຄິວແບບນີ້. ເອີ ໃສ່ຄິວ ຕິດນີ້ແຫຼະ. ນີ້ເນາະທຸກຄົນ. ໂອ້ ຄັກນະ. ນີ້ມັນກໍມີສະປອຍເລີຂອງມັນແລ້ວ ແມ່ນບໍ່? ແມ່ນ ແຕ່ຄັນໃສ່ຂຶ້ນອີກ ມັນກໍຊິແບບເປັນຊົງສະປອດ. ມັນກໍຊົງສະປອດເດ້. ອັນນີ້ມັນເປັນຊົງສະປອດແລ້ວ ແຕ່ວ່າຄວາມໝາຍວ່າໃສ່ອີກແລ້ວມັນຊິແບບສະປອດກວ່າຂຶ້ນໄປອີກ. ອັນນີ້ກ້ອງ 360 ບໍ່ ອ້າຍເທ່ ຖອຍຫຼັງ? ເອີ ຄັກເນາະ ເພາະວ່າຍຸກນີ້ແບບຖອຍຫຼັງມັນຈະເປັນ 360 ເປັນສ່ວນໃຫຍ່ເລີຍ. ດຽວອີກມື້ອື່ນມື້ຮືກໍໜ້າຈະໄດ້ອອກປ້າຍລະ. ແມ່ນບໍ່? ແມ່ນ. ປ້າຍຈັ່ງໃດ? ງາມຕິ? ຍັງບໍ່ທັນໄດ້. ເພາະວ່າເຮົາ ຄືຢູ່ລາວເນາະທຸກຄົນ ເພື່ອບາງຄົນບໍ່ຮູ້ ຄືຢາກໄດ້ປ້າຍງາມນີ້ ເຮົາຕ້ອງດີວ ຕ້ອງດີວ ແລ້ວຂໍ ຕ້ອງຈອງແບບ ແລ້ວມັນຈະມີພະຍັນຊະນະເດ້ ກ ໄຂ່ ຂ ໄຂ່ ຢາກໄດ້ຕົວໃດເອົາ ຕົວເລກ. ແມ່ນ ຕົວເລກ ທີ່ແບບເປັນມົງຄົນເນາະ ສຳລັບໃຜແບບນັບຖື ຜູ້ໃດມັກເລກໃດ ອັນນັ້ນອັນນີ້ກໍເອົາ. ມື້ອື່ນເຂົາກໍສົ່ງມາໃຫ້ເລືອກແລ້ວໄປ ແຕ່ວ່າເຮົາຕ້ອງໄດ້ ຄັນປ້າຍທີ່ເຮົາເລືອກແມ່ນເຮົາຕ້ອງໄດ້ຕື່ມເງິນໃສ່ເອງ. ແມ່ນ. ແຕ່ຄັນປ້າຍແບບເຮົາປ່ອຍແບບປ້າຍໃດກໍໄດ້ ແມ່ນເຂົາຈັດການໃຫ້ເບິດ. ຟຣີ ອັນນັ້ນຟຣີ ແຕ່ວ່າຄັນປ້າຍທີ່ວ່າເຮົາເລືອກເອົາ ມັນກໍຂຶ້ນກັບງາມບໍ່. ແມ່ນ. ສົມມຸດຢາກໄດ້ເກົ້າສີ່ໂຕເລີຍ ໂອ້ ແພງ. ບໍ່ຫຼຸດ 20,000. ໂອ້ 20,000 ຫຼຽນປະມານ. ແມ່ນ ແພງ. ບໍ່ຫຼຸດ 20,000. ຄືສົມມຸດບ້ານເຮົາອັນມີແຕ່ 5699 ເດ້ 6599 ລົດນີ້ຄືວ່າເທົ່າໃດ ແຕ່ບໍ່ຮອດເປັນໄລ່ເປັນບາດນະ ຈັກໝື່ນບາດບໍ ກໍໂອເຄຢູ່ ແບບມັນບໍ່ໄດ້ຂຶ້ນແພງປານນັ້ນ. ອັນນີ້ກໍບໍ່ເອົາງາມຫຼາຍດອກ ຂໍແຕ່ແບບມັນຕົວເລກແບບເປັນມົງຄົນແດ່ ແບບຈື່ງ່າຍກໍໂອເຄລະ. ແຕ່ຖ້າມັນສັບໄປສັບມາ ມັນອ່ານຍາກກໍ ແມ່ນ ບໍ່ງາມ. ອັນນັ້ນຈະແມ່ນແຣນດອມສ່ວນຫຼາຍທຸກຄົນ. ແຣນດອມ. ເອົ້າ ດຽວນີ້ຊິເລືອກມື້ອື່ນ. ຖືວ່າອອກລົດມາຈັກມື້ແລ້ວວະ ອ້າຍເທ່? ສາມ 4 ວັນ. 4 ວັນ. ອອກມື້ໃດວະ? ມື້ນີ້ທີ 11 ແລ້ວ. 3-4 ວັນນີ້ແຫຼະ ຫ້າມັ້ງ. ຫາກະສາກເທື່ອທີສອງນີ້ແຫຼະ ໄດ້ດົນເຕີບ. ໂອ້ ຄືຊິແບບປະຢັດຄັກນະ ແບບຍຸກນີ້ແບບຂີ່ຢູ່ໃນເມືອງນີ້ນະ ເຫັນຫຼາຍໆ ແລ້ວລົດພວກນີ້ເຂົາກໍເອົາໄປເປັນແທັກຊີໄປຫຍັງຫຼາຍ. ເອົາເນາະ ເອົາ ຖືວ່າເປັນດີໃຈນຳອ້າຍເທ່ເນາະ ໄດ້ລົດໃໝ່. ຂອບໃຈ ຂອບໃຈ. ແລ້ວກໍຊ່ວງນີ້ເດ້ ຝາກຕິດຕາມບໍ່ ຜົນງານ? ຊ່ວງນີ້ກໍຝາກຕິດຕາມຜົນງານນັ້ນແຫຼະ ຕອນນີ້ກຳລັງເລັ່ງເຮັດຜົນງານເພງໃໝ່ເນາະ ເພາະວ່າເທ່ບໍ່ໄດ້ປ່ອຍເພງມາ 5-6 ເດືອນລະ. ກຳລັງຊິມີເພງໃໝ່ໄວໆນີ້ເນາະ ຈັ່ງໃດກໍຝາກທຸກຄົນໄປຕິດຕາມແດ່ເດີ ຊ່ອງເທ່ຈຳປາສັກເນາະ Channel ເທ່ເອງ ຈະປ່ອຍຍາວໆເລີຍຕໍ່ໄປນີ້ ຫຼັງຈາກເດືອນ ຊ່ວງນີ້ກໍ ກຽມໂຕ ກຽມໂຕໄປຄອນເສີດຢູ່ມາເລເຊຍ. ເປັນຕົວແທນຂອງປະເທດ ເປັນຕົວແທນຂອງປະເທດລາວເຮົາ ກະຢາກເຮັດໃຫ້ມັນອອກມາດີເນາະ ກະຊິເດືອນນີ້ກໍໜ້າຈະໄດ້ຊ້ອມກັນໜັກແດ່ ແລ້ວກະຍາດເວລາໄປເຮັດເພງນຳ. ຫຼັງຈາກເດືອນ 6 ທີ່ກັບມາແຕ່ມາເລແລ້ວ ກະເຮັດເພງຍາວໆເລີຍບັດນີ້. ເນາະ ຢ່າລືມໄປຕິດຕາມຄືເກົ່າເນາະທຸກຄົນ ຊັບພອດຄົນລາວນຳກັນ ແລ້ວກໍເບິ່ງໄດ້ແຮງບັນດານໃຈຫຼາຍເດ້ນີ້ ເຊື່ອວ່າທຸກຄົນໄດ້ແງ່ຄິດແງ່ບວກຫຼາຍເນາະ ມື້ນີ້. ເອົາ ສູ້ໆທຸກຄົນ ໃຜທີ່ມັກຮັກໃນສຽງເພງ ຫຼືວ່າກຳລັງເຮັດອີ່ຫຍັງຢູ່ແລ້ວໝົດໄຟ. ອັນນີ້ບໍ່ແມ່ນການອວດນະທຸກຄົນ ເປັນການທີ່ແບບວ່າສ້າງແຮງບັນດານໃຈ. ແມ່ນ. ຢາກໃຫ້ແບບໄອ້ນ້ອງທຸກຄົນແບບທີ່ມັກຮັກໃນ ບໍ່ວ່າແຕ່ສາຍດົນຕີ ຫຼື ສາຍອື່ນໆຄືກັນ ຖ້າຫາກວ່າເຮົາແບບມີຄວາມຕັ້ງໃຈເນາະ ທຸກຢ່າງມັນກໍປະສົບຜົນສຳເລັດໄດ້ຄືກັນ ບໍ່ວ່າແຕ່ວຽກງານໃດກໍຕາມ. ກໍຢາກເປັນແຮງອີກແຮງໜຶ່ງເນາະ ແຮງບັນດານໃຈໃຫ້ທຸກຄົນຫັ້ນແຫຼະ ຕັ້ງໃຈລົງມືເຮັດ ແລ້ວມື້ໜຶ່ງມັນຊິສຳເລັດເນາະທຸກຄົນເນາະ. ເພາະວ່າແຕ່ລະຄວາມ ເວລາຂອງແຕ່ລະຄົນມັນຕ່າງກັນເດ້. ແມ່ນ. ຜູ້ນີ້ອາດຈະສຳເລັດໃນເທົ່ານີ້ປີ ເທົ່ານີ້ປີ ແຕ່ວ່າເຮົາກໍເຊື່ອ ມື້ໜຶ່ງເພງດັງເນາະ ທຸກຄົນເຫັນກັນແນ່ນອນ. ດີໃຈນຳໂບ. ໂອເຄ ບາຍບາຍທຸກຄົນ ເຈີກັນຄລິບໜ້າເນາະທຸກຄົນ. ບາຍບາຍ. ບາຍບາຍ. ຢ່າລືມສົ່ງຮູບໃຫ້ເຮົາເດີ. ເທ່ວະ ເພງດັງເຈີເນາະ. ຫວັງວ່າມື້ໜຶ່ງເຮົາກໍຊິໄດ້ຖ່າຍວລັອກ ແລ້ວກະຊື້ລົດເປັນຂອງຕົວເອງເນາະທຸກຄົນ. ເຊື່ອວ່າຕ້ອງມີມື້ທີ່ວ່າເປັນຂອງເຮົາເນາະ ບໍ່ມີສິ່ງໃດທີ່ເປັນໄປບໍ່ໄດ້ທຸກຄົນ. ບາຍບາຍທຸກຄົນ. ຫວັງວ່າມື້ໜຶ່ງຊິໄດ້ອອກລົດໃໝ່. ອັນນີ້ລົດພໍ່ເນາະ ຂີ່ມານີ້ແມ່ນລົດຄອບຄົວເດ້ທຸກຄົນ ບໍ່ແມ່ນລົດເຮົາເນາະ ບໍ່ມີເງິນຊື້. ອັນນີ້ເປັນລົດພໍ່ ໃຊ້ແຕ່ລະມື້ກໍຄືລົດພໍ່ແມ່ເນາະ ບໍ່ແມ່ນເງິນເຮົາ. ບາຍ.